ທີມຂ່າວມີເດຍລາວໄດ້ສຳພາດທ່ານຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຊຶ່ງທ່ານໄດ້ຊີ້ແຈງຕໍ່ກັບສະຖານະການ ແລະ ແນວທາງການແກ້ໄຂບັນຫາທີ່ເກີດຂຶ້ນ. ຄືຮູ້ນຳກັນແຫຼະ ເພາະວ່າເຂດວິເສດຫັ້ນ ມັນເປັນໄລຍະຜ່ານມາ ມັນເປັນບຶງທາດຫຼວງເນາະ, ມັນເປັນດິນທີ່ວ່າບວມເນາະ ແລະ ການກໍ່ສ້າງເພິ່ນກໍຮີບດ່ວນແດ່. ຄັນວ່າດີແທ້ກໍຢາກໃຫ້ປັບປຸງຄືນຫັ້ນແຫຼະ. ໄລຍະຜ່ານມານີ້ ບັນຫາທີ່ມັນເກີດຫັ້ນ ການນຳນະຄອນຫຼວງກໍໄດ້ໄປຢ້ຽມຢາມໃນເຂດວິເສດຫັ້ນ ກໍໄດ້ຊີ້ນຳທັງໝົດມີ 10 ຂໍ້ເນາະ, ຊີ້ນຳກ່ຽວກັບການພັດທະນາຂອງເຂດວິເສດບຶງທາດຫຼວງຫັ້ນ ແລະ ໃນຫັ້ນເຂດກໍວິເສດກໍໄດ້ສະເໜີວ່າ ຊິຂໍພັດທະນາສະໜາມກອບໃນເຂດເນາະ. ໃນການພັດທະນາກໍຕ້ອງໄດ້ຂົນວັດສະດຸແຕ່ນອກເຂົ້າມາ ກໍຄືດິນເນາະ ແລະ ການຂົນດິນ ທັງການນຳເພິ່ນກໍໄດ້ຊີ້ນຳແລ້ວວ່າ ໃຫ້ເຮັດແຜນລະອຽດເນາະ ເພື່ອໃຫ້ມັນສອດຄ່ອງ ເພື່ອບໍ່ໃຫ້ມີບັນຫາໃນການສັນຈອນຫັ້ນ ແລະ ທາງເຂດກໍໄດ້ຈັດຕັ້ງປະຕິບັດ ກໍໄດ້ຈ້າງອັນຜູ້ຂົນດິນ ຜູ້ປະກອບການເບື້ອງນອກຫັ້ນມາ ກໍຄືຮູ້ລະ ນ້ຳໜັກມັນເກີນເນາະ. ຄືລົດ 10 ລໍ້ນີ້ ເຮົາອະນຸມັດແຕ່ 25 ໂຕນ ແຕ່ວ່າຕົວຈິງຫັ້ນແບກ 50 ໂຕນ ລະຄືລົດ 12 ລໍ້ນີ້ ອະນຸມັດ 30 ໂຕນ ແຕ່ແບກນ້ຳໜັກ 60 ກວ່າໂຕນ. ອັນທີ່ວ່າບັນຫາມັນໜັກເກີນເນາະ ມັນໜັກເກີນແລ້ວ ອັນລົດທີ່ວ່ານຳເຂົ້າມາຖົມຫັ້ນ ໃນເຂດຫັ້ນແມ່ນ ເພິ່ນແລ່ນມາແມ່ນເສັ້ນທາງເບຕົງເນາະ ແຕ່ວ່າເຂົ້າມາໃນເຂດມັນເປັນທາງປູຢາງອາສຟານຫັ້ນ ແລະ ນ້ຳໜັກມັນເກີນ ໄລຍະຜ່ານມາມັນກໍເປ່ເພ ມັນເປັນຄື້ນແລ້ວ ແລະ ມາຮັບນ້ຳໜັກຫຼາຍ ແລ້ວກໍເລີຍບັນຫາມັນເປ່ເພແນວນັ້ນເນາະ. ກໍໄລຍະຜ່ານມາພະແນກເຮົາກໍໄດ້ປະສານ ກໍເລີຍລົງໄປກວດຊັ່ງນ້ຳໜັກຫັ້ນ ກໍເຫັນວ່ານ້ຳໜັກເກີນແທ້ເນາະ. ກໍປະຕິບັດຕາມຂໍ້ຕົກລົງຂອງກະຊວງໂຍທາຫັ້ນ ເລກທີ 993 ເນາະ ແລ້ວກໍແຈ້ງການເລກທີ 14861 ເນາະ ທີ່ວ່າເພິ່ນໃຫ້ຈັດຕັ້ງປະຕິບັດ. ກ່ຽວກັບບັນຫາທີ່ມັນເກີດນີ້ກໍບໍ່ວ່າທັງເຂດ ແລ້ວກໍບໍ່ວ່າທັງພະແນກໂຍທາໄທເຮົານີ້ກໍບໍ່ນິ່ງເສີຍເນາະ ກໍໄດ້ປະສານກັນເພື່ອໃຫ້ທາງເຂດຫັ້ນຮີບຮ້ອນໄດ້ກໍ່ສ້າງ ເພິ່ນກໍໄດ້ຮັບປາກແລ້ວເນາະ. ແລ້ວກໍຄືຂ້າພະເຈົ້າເວົ້າຫັ້ນແຫຼະ ແຕ່ວ່າການນຳໃຊ້ເສັ້ນທາງດັ່ງກ່າວກໍໃຫ້ມີສະຕິນຳກັນ ເພາະວ່າບັນຫາມັນເກີດແລ້ວ ເພິ່ນກໍໄດ້ຕິດປ້າຍທາງເວັ້ນ ກຳນົດທິດທາງເດີນແລ້ວ ກໍໃຫ້ປະຕິບັດນຳກັນ.